ເອົາ ມື້ນີ້ຄົນແຂວງອຸດົມໄຊຈະມາຊື້ໝາກໄມ້ຢູ່ເກົາຫຼີເນາະ. ນີ້ເອົາ ໝາກໄມ້ລຸ້ນໃດເລືອກເອົາເດີ. 안녕하세요. 안녕하세요. ນີ້ເອົາ ເລືອກເອົາ. ຕົວເຈົ້າມັກໄດ້ຊັ້ນ ຖາດນີ້ ເອົາຖາດໜຶ່ງເອົາ. ໂອ້ ແນ່ນອນເວີຍ ນີ້ ຄົນອຸດົມໄຊເດ້ນີ້ ໃຈລອຍເວີຍ. ເນາະ ບໍ່ໄດ້ຕິ ຕ້ອງທອນຕິ. 10,000. ເອົາ ວົນ ວົນ ວົນ. 10,000 ເດ້. ໂອ້ ເອົາ ໂອ້ຍ ສູ້ກະບໍ່ຮູ້ພາສາ. ວ່າມັນຢູ່. ເອົາໄໝ ລອງ ເອົາ ເອົາເລີຍ ເອົາເລີຍ. ຍັງອີ່ມຢູ່ ຍັງອີ່ມຢູ່ ຈັກໜ້ອຍກ່ອນ. ໂອ້ ຍອມ ປານນັ້ນມັນກິນບຸບເຟເມື່ອກີ້ນີ້. ໂອ້ຍ ກິນໄດ້ ເມື່ອກີ້ນີ້ກິນບຸບເຟຈົນວ່າ ກູຍອມ ຍອມເດີ ມັນວ່າ. ໂອ້ ຫາຂາຍຍາກ ກະຊິແມ່ນຕິ ບໍ່ແມ່ນຕິບໍ? ແມ່ນ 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 ຫາຂາຍຢາແລ້ວນີ້. ໂອ້ ມຶງຊິເວົ້າພາສາໄດ້ບໍ? ເອົາຮູບໃຫ້ເຂົາເບິ່ງແມ. ເອົາ ມື້ນີ້ກໍຖືວ່າມາເລາະຊົມຕົວເມືອງຊອງຈູໜ້ອຍໜຶ່ງເນາະ. ນີ້ພີ່ນ້ອງ ປະມານນີ້ເນາະ ເມືອງຊອງຈູ ເກົາຫຼີໃຕ້ເດີ ຂຶ້ນກັບແຂວງເຕກູພີ່ນ້ອງ. ມື້ນີ້ກຳປານກໍຈະເປັນໄກນຳທ່ຽວ ພາສາມແຂວງນີ້ມາທ່ຽວເນາະ. ເອົາ ຈວດໆ ຈາດໆ ພີ່ນ້ອງ. ເອົາ ບັນຍາກາດເຖິງວ່າຊິຮ້ອນກໍຖືວ່າໄດ້ຟີລຢູ່ພີ່ນ້ອງເນາະ. ບ່ອນນັ້ນເຂົາຈະຂາຍຜັກບໍ ຂາຍອັນຫຍັງຕ່າງໆ ພີ່ນ້ອງ. ໂອ້ ບໍ່ລົດແລ້ວ ມື້ຄືເກົ່າຄືເດີມແລ້ວເວີຍ. ຄັນໜູບໍ່ຂາຍກໍແປັກ ອັນນີ້ມັນຢູ່ແປັກ. ແຊບຢູ່ບໍ່? ໂອ້ ແນ່ນອນເວີຍ ຄົນອຸດົມໄຊນີ້ ຄົນອຸດົມໄຊນີ້ກິນບໍ່ຢຸດເລີຍ. ມີແຕ່ແນວເຂົ້າປາກ ມັນກິນໄດ້ເບິດນະ. ເອົາ ໂຕນີ້ຂ້ອຍຊິຊື້ນຳບັດນີ້. ເອົາ ຊື້ນຳກ່ອນຈັກໜ່ອຍ. ໂອ້ ຮ້ານປລອກປອກແປກ ທຸກຊ່ອງທຸກມຸມນີ້ມີຕະຫຼາດຂາຍເຄື່ອງແບບ ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງ. ເກົາຫຼີໃຕ້ນີ້ແນ່ນອນເວີຍ ລູກຄ້ານີ້ເຕັມອາຍະຕະຫຼອດພີ່ນ້ອງ. ນີ້ ເອົາ ຢ່າລືມຕິດຕາມກຳປານກາຊີເດີພີ່ນ້ອງເດີ. ມື້ນີ້ກະມາຊົມເມືອງຊອງຈູໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າຊ່ວງນີ້ວຽກກະບໍ່ຄ່ອຍຫຼາຍປານໃດພີ່ນ້ອງ. ໃກ້ຊິກັບບ້ານວັນທີ 20 ປາຍ ເຈີກັນພີ່ນ້ອງ. ໃຜຈະໄດ້ແກ່ນໝາກແຕງກະຢ່າລືມກົດຕິດຕາມກຳປານເດີ ໄດ້ແກ່ນໝາກແຕງແນ່ນອນພີ່ນ້ອງ. ໂອ້ ເສື້ອພີ່ນ້ອງ ເສື້ອເຂົາເຈົ້າຕັດງາມໆ. ເອົາ ຖ້າລຸ້ນນຳກັນພີ່ນ້ອງ. ໂອ້ຍ ຖ້າບັດນີ້ມັນໄປຊື້ຢາຫຍັງເນາະ? ມີແຕ່ຢາຄັນເສັ້ນເວີຍ. ມຶງຊື້ຢາຫຍັງຊັ້ນ? ຢາອີຫຍັງ? ຈັກ ນ້ອງກູບອກວ່າຊື້ຢາຕົວນີ້ ຄັນວ່າຄັນເມື່ອຍນະໃຫ້ກິນວ່າຊັ້ນ. ໂອ້ ອັນນີ້ພີ່ນ້ອງ ເທົ່າໃດນີ້? ໂອ້ 5,000. 5,000. ເອົາ ຈວດ ຈວດໄປເລີຍພີ່ນ້ອງ. ກິນແລ້ວກະຊິມີແຮງຕັດໝາກແຕງຕໍ່ ຈວດບັດນີ້.